ສະບາຍດີ, ອ່ານຂ່າວໂດຍຊ່ອງອຸ້ງອຸ້ງ Channel. ຝາກກົດໄລ, ກົດແຊ ແລະ ກົດຕິດຕາມ. ອັດຕະປື ວາງສີລາລຶກໂຄງການກໍ່ສ້າງເສັ້ນທາງຫຼວງທ້ອງຖິ່ນ ແລະ ຂົວຂ້າມນ້ຳເຊກະໝານ ໂດຍການລົງທຶນຂອງເອກະຊົນ. ພິທີວາງສີລາລຶກໂຄງການກໍ່ສ້າງເສັ້ນທາງຫຼວງທ້ອງຖິ່ນ ແລະ ກໍ່ສ້າງຂົວຂ້າມນ້ຳເຊກະໝານ ຢູ່ເມືອງຊານໄຊ ແຂວງອັດຕະປື ໄດ້ຈັດຂຶ້ນໃນວັນທີ 13 ກັນຍາ 2025 ທີ່ເມືອງຊານໄຊ. ໃນພິທີ, ທ່ານ ສົມໄຊ ແກ້ວມະນີວັນ ຫົວໜ້າພະແນກ ຍທຂ ແຂວງອັດຕະປື ໄດ້ລາຍງານວ່າ ໂຄງການກໍ່ສ້າງເສັ້ນທາງຫຼວງທ້ອງຖິ່ນ ແລະ ກໍ່ສ້າງຂົວຂ້າມນ້ຳເຊກະໝານ ໄລຍະທາງ 135 ກິໂລແມັດ ແຕ່ບ້ານວັງໄຊໄປຫາບ້ານໜອງໄກ່ໂອກ ເມືອງຊານໄຊ ດ່ານ ຟ.1 ຊາຍແດນລາວ-ຫວຽດນາມ ລວມມູນຄ່າການລົງທຶນ 149 ລ້ານກວ່າໂດລາສະຫະລັດ, ການລົງທຶນກໍ່ສ້າງໃນຮູບແບບ BOT ຊຶ່ງແມ່ນບໍລິສັດດີໂດ ສຳຫຼວດອອກແບບ ແລະ ກໍ່ສ້າງ ຈຳກັດຜູ້ດຽວ ຮ່ວມກັບບໍລິສັດດາໂຊ ຄອມພານີ ຈຳກັດຜູ້ດຽວ ສກ ເກົາຫຼີ ເປັນຜູ້ລົງທຶນຈັດຕັ້ງປະຕິບັດໂຄງການ ຕາມມາດຕະຖານເຕັກນິກຂອງການກໍ່ສ້າງເສັ້ນທາງ ແລະ ກໍ່ສ້າງຂົວ. ຜ່ານມາບໍລິສັດຜູ້ຮັບເໝົາໄດ້ມີການສຳຫຼວດອອກແບບກໍ່ສ້າງເສັ້ນທາງເບີ 9001, ເສັ້ນທາງເບີ 9065, ເສັ້ນທາງເບີ 9045 ເຂດຊຸມຊົນຈາກ 8 ແມັດ ມາເປັນ 12 ແມັດ ໄປຕາມແລວທາງເກົ່າ, ຄວາມເຍີນຍາວ 10 ເປີເຊັນ ເປັນເສັ້ນທາງພູດອຍ, ມາດຕະຖານຮັບນ້ຳໜັກໄດ້ 11 ໂຕນຕໍ່ເຜົ່າ ຕາມມາດຕະຖານທາງຫຼວງແຫ່ງຊາດ. ສຳລັບຂົວຂ້າມນ້ຳເຊກະໝານ ຈຸດບ້ານສຸກສະຫວ່າງ ອອກແບບເປັນຂົວເບຕົງອັດແຫ້ງ ມີຄວາມຍາວ 165 ແມັດ, ລວງກວ້າງໜ້າຂົວ 10 ແມັດ, ສາມາດຮັບນ້ຳໜັກໄດ້ 10 ໂຕນ. ການກໍ່ສ້າງຈະໃຊ້ເວລາ 36 ເດືອນ, ເລີ່ມແຕ່ເດືອນກັນຍາ 2025 ຫາເດືອນກັນຍາ 2028 ໃຫ້ສຳເລັດ. ພາຍຫຼັງສຳເລັດການກໍ່ສ້າງເສັ້ນທາງຫຼວງທ້ອງຖິ່ນ ແລະ ຂົວຂ້າມນ້ຳເຊກະໝານ, ບໍລິສັດຜູ້ພັດທະນາໂຄງການຈະໄດ້ສືບຕໍ່ເຊັນສັນຍາເກັບຄ່າບໍລິການນຳໃຊ້ເສັ້ນທາງດັ່ງກ່າວ ກັບຄະນະກຳມະການປົກຄອງແຂວງອັດຕະປື ໃນໄລຍະເວລາ 50 ປີ. ໃນເມື່ອຮອດກຳນົດເວລາ, ບໍລິສັດຜູ້ພັດທະນາໂຄງການຈະໄດ້ມອບຄືນໃຫ້ຄະນະກຳມະການປົກຄອງແຂວງອັດຕະປື. ເປັນກຽດເຂົ້າຮ່ວມມີທ່ານ ພົນທ ວັນທອງ ກອງມະນີ ເຈົ້າແຂວງອັດຕະປື, ມີບັນດາທ່ານການນຳຂອງແຂວງ, ເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຂ່າວເສດຖະກິດການຄ້າ.